ສະບາຍດີທຸກຄົນ. ດຽວຊິມາລອງເທສລະບົບສຽງຂອງສອງລຳໂພງເນາະ, ລະຫວ່າງໂຕນີ້ເປັນ Q12 ກັບໂຕນີ້ເປັນ Q100 Max ເນາະ. ສຳລັບນ້ຳສຽງ ຫຼືວ່າອັນນັ້ນເປັນແນວໃດ ເຮົາໄປລອງຟັງກັນເລີຍ, ແລ້ວດຽວຈະມາສະຫຼຸບລາຍລະອຽດໃຫ້ບັນທ້າຍເນາະ ແລ້ວກໍແນະນຳລາຄາໃຫ້. ສະຫຼຸບແລ້ວສຳລັບລຳໂພງສອງລຸ້ນນີ້ກໍ ສຳລັບນ້ຳສຽງແມ່ນພໍໆກັນເລີຍເນາະ ລະຫວ່າງ Q12 ກັບ Q100 Max. ສຽງນີ້ແມ່ນຄວາມດັງຄວາມຄ່ອຍນີ້ວ່າສ່ຳໆກັນເລີຍ ຖ້າເປີດເຕັມສະປີດ. ແຕ່ວ່າຂໍ້ແຕກຕ່າງກັນລະຫວ່າງສອງລຳໂພງນີ້ກໍຄືອຸປະກອນທີ່ໃຫ້ມາເນາະ. Q100 ນີ້ມັນຈະມີແຕ່ໄມລອຍໜຶ່ງຄູ່ ແລ້ວກໍສາຍສາກເນາະ, ມັນຈະບໍ່ມີແບບມີຖົງໃສ່. ຄືຂອງ Q12 ມັນຈະມີກະເປົາໃຫ້ໃສ່ ແລ້ວກໍມີໄມລອຍໃຫ້ໜຶ່ງຄູ່ ພ້ອມດ້ວຍກະເປົາໄມ ມີຫຍັງຄົບເຊັດເນາະ. ໂຕນີ້ມີແບັດສຳຮອງອີກໃຫ້ອີກ. ລາຄາ Q12 ລະແມ່ນຢູ່ທີ່ 8,200,000 ກີບເນາະ. ໂຕນີ້ເປັນແບຣນຂອງເຊັງຢູແທ້ 100%. ແລະສຳລັບ Q100 Max ນີ້ມີແຕ່ລາຄາຖືວ່າຖືກເລີຍໂຕນີ້. ໂຕນີ້ມີແຕ່ 6,800,000 ກີບເນາະ, 6,800,000 ກີບສຳລັບ Q100 Max.